ຂອບໃຈເນາະ ໄປຍັງນາຍບ້ານ ແລະ ຄະນະການຈັດຕັ້ງບ້ານພອນໄຊເຮົາ ກໍຂອບໃຈທີ່ຕ້ອນຮັບ. ເຖິງວ່າມັນເປັນໂຄງການມື້ນີ້ ແຕ່ໂອກາດໜ້າເນາະ ຢາກໃຫ້ມັນເປັນທາງການ ທີ່ແຈ້ງວ່າເປັນລະບຽບ ເປັນລະບົບໃຫ້ເນາະ. ເພາະວ່າຢ່າງຊ່ວງນີ້ເຮົາກໍແບບ ສະພາບແວດລ້ອມກໍຄືການລະບາດຂອງພະຍາດໂຄວິດ-19 ແດ່ເນາະ ການທີ່ຢູ່ເຮັດຈັດເປັນພິທີໃຫຍ່ ເຮົາກໍຄິດວ່ານີ້ໄດ້ຄະແນນເນາະ ຢ້ານພະຍາດຊິມາຢາມເຮົາເນາະ ເລີຍວ່ານັດມາເປັນທາງການກ່ອນ ແລ້ວຂໍ້ມູນເບື້ອງຕົ້ນກ່ອນເນາະ. ແຕ່ວ່າກາເຟເຄລຍຕົວນີ້ນີ້ ຫຼາຍຄົນໄດ້ຍິນຊື່ບໍ່? ເຄີຍເຫັນຢູ່ເຟສບຸກ ບາງຄົນອາດຈະເຂົ້າໄປເຫັນເນາະ. ມີບໍ່? ມີຄົນຫຼິ້ນເຟສບໍ່? ມີຄົນຟັງວິທະຍຸກະຈາຍສຽງເນາະ? ໂຄສະນາກາເຟ ເນາະ ມັນຈະມີຕົວນີ້. ກາເຟຕົວນີ້ມັນດີຫຍັງສຳລັບຕໍ່ສຸຂະພາບເຮົາ? ຫຼັກໆທຸກມື້ນີ້ຄົນເຮົາຫຼິ້ນຫຍັງ? ໂທລະສັບເນາະ ນັບຕັ້ງແຕ່ອາຍຸບໍ່ຮອດ 10 ປີກໍຫຼິ້ນແລ້ວ. ສະນັ້ນເຮັດໃຫ້ສາຍຕາເຮົານີ້ຫຼັກໆຈະໄປໄວ ແມ້ກະທັ່ງເຮົາມີຊີວິດຢ່າງຍົກຍົກຢູ່ເນາະ ມັນຈະເກີດຫຍັງຂຶ້ນ? ສາຍຕາສັ້ນ ຕາຕ້ອ ຈໍປະສາດຕາເສື່ອມ ຍ້ອນວ່າເຮົາໃຊ້ແສງຫຼາຍເກີນ. ບາງຄົນນີ້ນອນຢູ່ໃນຫ້ອງ ປິດໄຟ ຫຼິ້ນໂທລະສັບ ແຮງໄປກັນໃຫຍ່ເນາະ. ສະນັ້ນ ຄົນທີ່ແກ່ກິ່ງຂຶ້ນ ເຊັ່ນ ຈະມີຫຍັງອາການແບບມີຫຍັງປວດຕາມເສັ້ນເນາະ ແບບວ່າເຄີຍອ່ານໜັງສືແຈ້ງ ແຕ່ອາຍຸເລີ່ມແກ່ໄປ ບໍ່ວ່າຈະໄປ 40 ຂຶ້ນ ເລີ່ມມີອາການໝົດທຸກຄົນ. ມັນຈະໄປຕາມທຳມະຊາດຂອງມັນເນາະ. ສະນັ້ນກາເຟຕົວນີ້ກໍເປັນຕົວໜຶ່ງທີ່ຊ່ວຍໃຫ້ເຮົາສາມາດເຫັນແຈ້ງຂຶ້ນເນາະ ກໍຄື Clear Coffee Clear ພາສາອັງກິດເນາະ Coffee ກໍເປັນພາສາອັງກິດ ກໍຄືກາເຟກະຈ່າງແຈ້ງເນາະ ກໍຄືເຮົາແກ້ບັນຫາທາງດ້ານສາຍຕາເຮົາ. ຄົນທີ່ເປັນບັນຫາທາງດ້ານສາຍຕານີ້ ມີບໍ່ຢູ່ນີ້ ນ້ຳຕາຍ້ອຍ? ເວລາເຮົາຍ່າງອອກໄປນອກເຫັນແສງແດດ ເຫຼື້ອມບໍ່? ເຫຼື້ອມ ເຫຼື້ອມແລ້ວແສບເນາະ. ສະນັ້ນກາເຟຕົວນີ້ ຂ້າພະເຈົ້າສາມາດກາຣັນຕີໄດ້ ແລະ ກໍມີຫຼາຍຄົນທີ່ກິນແລ້ວລືມຮອດແວ່ນ. ຄົນທີ່ໃສ່ແວ່ນຂາວກໍປວດທ້ອງ ຫຼັກໆຄືຂ້າພະເຈົ້າຜູ້ໜຶ່ງ ເຮັດວຽກຢູ່ໂຄງການໃສ່ແປພາສາເນາະ ຢູ່ໜ້າຄອມ ບາງມື້ກໍ 8-9 ຊົ່ວໂມງ ນ້ຳຕາໄຫຼຈົນເຫຼືອ. ສະນັ້ນມາກິນກາເຟຕົວນີ້ ດຽວນີ້ໄດ້ຢູ່ປະມານຢູ່ 7 ເດືອນ ທີ່ໄດ້ກິນກາເຟຕົວນີ້. ແວ່ນທີ່ເຄີຍຕັດ 1.5 ລ້ານ ໄປຫ້ອຍໄວ້ນະເນາະ. ອັນນີ້ກໍຄືໜຶ່ງທີ່ວ່າສາມາດຢັ້ງຢືນໄດ້ວ່າກິນແລ້ວດີເນາະ. ທີ່ວ່າຄົນຕາແດງໆ ເວລາເຮົາໄປກິນທຳອິດ ອາການມັນຈະເກີດຂຶ້ນມາເປັນແບບໃດ? ຈະເຮັດໃຫ້ເຮົານີ້ ຖ້າເປັນກັບຕານີ້ມັນຈະແສບ ແລ້ວຕາເຮົາຈະຕິດກັນ ຄືກັບເຮົາເຈັບຕາ. ຫຼັງຈາກເຮົາກິນໄປເລື້ອຍໆ ມື້ທີສາມ ບາງຄົນກໍຮອດມື້ທີສີ່ ມັນຈະບໍ່ມີຂີ້ຕາອອກມາອີກ ແລ້ວເຮົາຈະສູ້ກັບແສງແດດໄດ້ເນາະ. ສ່ວນປະກອບຂອງກາເຟຕົວນີ້ມີຢູ່ທັງໝົດ 24 ຕົວເນາະ ກໍແຕ່ລະກໍຄືກາເຟ ກາເຟມີແຕ່ 25 ເປີເຊັນ. ສະນັ້ນຄົນທີ່ກິນກາເຟຕົວນີ້ ຄົນທີ່ບໍ່ເຄີຍກິນກໍກິນໄດ້ ແຕ່ພວກເຮົາບອກວ່າຖ້າເຮົາຂໍກາເຟກໍແລ້ວແຕ່ ຖ້າຈະກິນຊອງທຳອິດ ຈອກທຳອິດຂອງແບຣນຕົວນີ້ ເຮົາຕ້ອງໃສ່ເຄິ່ງຊອງກ່ອນ. ເຫດຜົນຫຍັງ? ເພາະວ່າຢູ່ຮ່າງກາຍເຮົາມັນມີສານພິດຫຼາຍ. ສະນັ້ນສ່ວນປະກອບຂອງມັນນີ້ກໍຄືຖັງເຊົາ ລິນຈື ແປະກ້ວຍເນາະ ໂກຈິນເບີຣີ ພວກນີ້ມັນຈະໄປເຜົາຜານໄຂມັນໃນຮ່າງກາຍເຮົາອອກ ແລ້ວມັນຈະ ເວົ້າງ່າຍໆ ໂຕທີ່ມັນເປັນພິດຈະຖືກຂັບດັນອອກ ແລ້ວຈະເຮັດໃຫ້ເຮົານີ້ອ່ອນລ້າບາງຄັ້ງເນາະ. ຄັນຄົນສຸຂະພາບແຂງແຮງນີ້ ເຂົາເຈົ້າກິນເປັນຊອງ ແຕ່ຂີ້ໄຂ່ຂາວແຕກອອກຄືກັນ. ເຂົາເຈົ້າເອົາມີກາເຟ ເຂົາເຈົ້າແຮງ ແຕ່ວ່າມີແຕ່ 25 ເປີເຊັນ. 46 ກິໂລນີ້ມັນໄປຜ່ານໄຂມັນເຮົາ ມັນໄປຂັບໄລ່ສານພິດເຮົາອອກ. ສະນັ້ນຈຶ່ງເຮັດໃຫ້ເຮົາຂີ້ໄກ່ຂາວແຕກອອກ. ເຮົາກິນປຶບ ຂໍອະນຸຍາດເວົ້າເນາະ ອະນຸຍາດທຸກຄົນ ແມ່ນໆ ພະເຈົ້າເວົ້າວ່າ ກາເຟຕົດຫອມ ຍ່ຽວຫອມ ເຂົ້າຫ້ອງນ້ຳ ເຮົາກາຣັນຕີໄດ້ ຈະມີແຕ່ກິ່ນສົ້ມເນາະ. ມີຄົນບາງຄົນຢູ່ໃນຫ້ອງນີ້ ທີມງານຂອງຂ້າພະເຈົ້ານີ້ ບໍ່ໄດ້ກິນກາເຟມື້ໜຶ່ງນອນບໍ່ໄດ້ ເພາະວ່າບໍ່ຢາກເຂົ້າຫ້ອງນ້ຳ ເພິ່ນວ່າ. ອັນນີ້ມັນເວົ້າງ່າຍໆເນາະ ເພາະວ່າເວລາເຮົາໄປອາບນ້ຳສະຫົວ ມັນຈະອອກມາໝົດຕາມ ແລະກໍຈະມີຄໍລາເຈນຢູ່ໃນຕົວ ຈະເຮັດໃຫ້ຜິວພັນເຮົາສົດໃສຂຶ້ນ. ອັນນີ້ກໍຄືຄຸນປະໂຫຍດຂອງກາເຟນີ້ເນາະ. ແລ້ວຕໍ່ມາມັນມີຫຍັງອີກ? ເປັນກາເຟມານາ. ອັນນີ້ສຳລັບພວກທີ່ມີບັນຫາກໍຄືຫຼັກໆກໍຜູ້ຊາຍ. ຜູ້ຊາຍທີ່ມີບັນຫາໜຶ່ງ ເກີດຈາກເປັນເບົາຫວານ, ສະມັດຕະພາບທາງເພດເສື່ອມ, ທຳງານໃຫ້ເມຍບໍ່ໄດ້. ສອງ ໄສ້ລົງຮຳເນາະ. ສາມ ກະລິດສີລົມ. ຂ້າພະເຈົ້າກິນແລ້ວກໍຍັງເປັນລິດສີລົມ. ກິນດີແທ້ໆ ບໍ່ໄດ້ຕົວະເນາະ. ແຕ່ວ່າຢູ່ນີ້ມັນມີແຕ່ເຈັດຊອງ ມັນມີຢູ່ເຈັດຊອງ ຊອງໜຶ່ງມາຫານເປັນສີ່ຈອກ. ມີຄົນເຄີຍກິນ ເຄີຍໄປປຸງຊອງຕໍ່ຈອກ ໄຂ່ແຕກອອກສາມມື້ ເພາະມັນແຮງເນາະ. ແລ້ວຄົນທີ່ເອົາກັນມາບໍ່ເຄີຍມີລູກ ບາງຄັ້ງອາດຈະເກີດນຳຜູ້ຍິງ ບາງຄັ້ງອາດຈະເກີດນຳຜູ້ຊາຍ. ສະນັ້ນ ຄູ່ຜົວເມຍ ເມຍກິນຕົວນີ້ ຜົວກິນຕົວນີ້ເນາະ. ແລ້ວຄົນຜູ້ຍິງທີ່ເກີດລູກ ມົດລູກບໍ່ເຂົ້າອູ່ ອະນຸຍາດ ປະຈຳເດືອນມາປົກກະຕິ ໄດ້ນ້ອງມາເຫັນ ເນາະ. ຕົວນີ້ຈະໃຫ້ຜູ້ຍິງກິນ ແຕ່ວ່າຖ້າຜູ້ຍິງກິນແລ້ວ 1 ຫາ 7 ວັນ ຫ້າມເດັດຂາດບໍ່ໃຫ້ນອນກັບ ນອນນຳຜົວໄດ້ ແຕ່ຢ່າຄວນກັນເນາະ. ອັນນີ້ເວົ້າຄວາມຈິງ. ແລ້ວຜູ້ທີ່ຕົກລົງຂາວ ຊ່ອງຄອດມີກິ່ນ ຕົວນີ້ຊ່ວຍໄດ້. ຜູ້ຊາຍທີ່ເປັນໜອງໃນແຫກ ໜອງໃນແຕກ ກິນໄດ້ເນາະ. ຕົວນີ້ຊື່ເປັນອັນນັ້ນ ເຂົາເອີ້ນວ່າໄວໂກນເນາະ ສຳລັບຜູ້ຍິງກັບຊາຍກໍກິນໄດ້. ຕົວນີ້ຜູ້ຍິງກິນນຳກໍໄດ້ ຖ້າວ່າເປັນລິດສີດວງ ແຕ່ຕ້ອງມາຫານເປັນຜົງ ບອກໄວ້ເລີຍເນາະ ເພາະວ່າມັນຈະຕ່າງກັນເນາະ ສອງອັນນີ້. ແລ້ວນອກຈາກນັ້ນຍັງມີອີກເນາະ ກໍຄືກາເຟຕົວນີ້ ພວກທີ່ເປັນກ່ຽວກັບກະດູກຄໍ ກະດູກໄຂຄໍ ເປັນສະເກັດເງິນ ມີບໍ່ ເປັນໂລກຜິວໜັງ ກິນກາເຟຕົວນີ້ ເຄຍໂຄດເນາະ ຕົວນີ້ມັນເຄຍໂຄດ. ແລ້ວມີຫຍັງອີກ? ຕົວນີ້ກໍຄືຊື່ວ່າ RPO ຄົນທີ່ມີບັນຫາກ່ຽວກັບໄຂມັນເສັ້ນເລືອດຫົວໃຈ ກິນເຂົ້າບໍ່ແຊບ ນອນຍາກ ສ່ວນຫຼາຍຈະເປັນຄົນທີ່ອາຍຸສູງເນາະ ຫຼືຄົນທີ່ຕຸ້ຍອ້ວນ. ຕົວນີ້ຜະລິດມາຈາກເຂົ້າຈ້າວມະລິ ບ້ານເຮົາຮ້ອງກັນວ່າ ຫຳເຂົ້າ ເອົາໄປໃຫ້ເຂົ້າໄປເກີດໄກ່ເກີດເປັດເນາະ ແຕ່ເຮົາບໍ່ຮູ້ຄຸນຄ່າ ແຕ່ຕົວນີ້ມັນເປັນຄຸນຄ່າມະຫາສານ. ອາເມລິກາຢາກຈະຊື້ຕົວນີ້ ແຕ່ລັດຖະບານໄທເຂົາເຈົ້າບໍ່ຂາຍເນາະ. 6 ກິໂລຂອງຫຳເຂົ້າຜະລິດໄດ້ເມັດໜຶ່ງ. ສະນັ້ນຮ່າງກາຍເຮົາເມື່ອເຮົາຄົນທີ່ເປັນພະຍາດ ມັນຂາດອາຫານໄປຫ້າພາກສ່ວນນຳກັນ. ແລ້ວຖ້າວ່າເຮົາໄປໜຶ້ງເປັນຫວດເຂົ້າ 6 ກິໂລ ເຮົາກິນບໍ່ໝົດມື້ໜຶ່ງ ແມ່ນບໍ່? ແຕ່ຢູ່ນີ້ເມັດດຽວ 6 ກິໂລ. ສະນັ້ນຄົນເຮົາກິນຄົບອາຫານຫ້າໝວດ ຫ້າໝູ່ ຄົນທີ່ນອນຢູ່ຕິດຕຽງ ເຊັ່ນວ່າເປັນອຳມະພຶກ ອຳມະພາດ ກະດູກມີປະສາດ ນອນບໍ່ຫຼັບ ອາບີໂອ ຈະມານຳເຂົ້າໄປໄດ້ເນາະ. ຕົວນີ້ກໍຄືສັບພະຄຸນຂອງມັນ. ລາຄາແຕ່ລະອັນນີ້ມັນແຕກຕ່າງກັນເນາະ ກໍຄືຕົວນີ້ຖ້າວ່າໄປເຫັນເຂົາຂາຍຢູ່ໃສຄືກັນ ເພາະວ່າລາຄາເຂົາເຈົ້າຈະຕິດມາໃຫ້ແຕ່ໂຮງງານ 1,200 ບາດ ເງິນກີບກໍລາວຢູ່ 400,000 ປາຍໜຶ່ງເນາະ. ແລ້ວກໍຖ້າຫາກວ່າເຮົາຈະຊື້ລາຄາຖືກໄດ້ບໍ່ ໄດ້ ລາຄາໂຮງງານທີ່ລາຄາສະມາຊິກມີແຕ່ 750 ບາດເນາະ ຕົວນີ້ ແລະ ກາເຟຕົວນີ້ ລາຄາຕິດຢູ່ນີ້ 450 ບາດ.